ເພິ່ນຊິເອົາຝຸ່ນໃສ່ລົດຖີບພີ່ນ້ອງ. ປະຕູມີ ເພິ່ນຊິປູກຜັກປູກຫຍ້າ. ຊິໄປຝາກຜູ້ສາວແລ້ວເນາະ. ຈ້າ ຈ້າ ແມ່ນແຫຼະ. ໂອ້ ມີເຊືອກຢາງຄັກແນ່. ມີ ປາດໂທ້ ຄັກດີ. ໂອ້ ໂຕ ໂຕ ອອກກຳລັງກາຍແລ້ວເນາະ ປັ່ນຈັກກະຍານເນາະ. ມັນກໍບໍ່ໜັກດອກ ຄຸນແຮງ. ນີ້ແຫຼະຊີວິດຄົນເຮົາ ມັນເລືອກເກີດບໍ່ໄດ້ເນາະ. ເຈົ້າ ເຈົ້າ. ນີ້ແຫຼະຊີວິດຄົນເຮົາ ຄົນອື່ນເຂົາຂີ່ ມັນບໍ່ແມ່ນວ່າຝຸ່ນປຽກ. ຄົນອື່ນເຂົາຂີ່ລົດຈັກ ລົດມໍເຕີໄຊ ເຮົາຂີ່ຈັກກະຍານຫ້າງກໍດີເນາະ ຊ່ຳນີ້ເນາະ. ກໍໄຄກວ່າຍ່າງເນາະ. ໂອ້ ຈັກກະຍານນີ້ ໄຄວ່າໄຄແຫຼະ. ອ້າວ ໂດຍ ໂດຍ ໂດຍ. ສະບາຍດີພໍ່ໃຫຍ່ ສະບາຍດີ. ສະບາຍດີ. ເຮັດຫຍັງນີ້ ເຮັດຫຍັງນີ້? ຂີ້ຝຸ່ນ ເອົາຂີ້ຝຸ່ນເມືອໃສ່ຜັກ. ເອົາຝຸ່ນ ເອົາຂີ້ຝຸ່ນເມືອໃສ່ຜັກ. ຝຸ່ນຂີ້ງົວ. ຂີ້ງົວ ເຈົ້າ. ປາດໂທ້ ຄົນດຸຄົນໝັ່ນອີ່ຫຼີເນາະ. ໂອ້ໂທ້ ເອົາຝຸ່ນຂີ້ງົວ ເຈົ້າ ຝຸ່ນຄອກ ເຈົ້າ ມາໃສ່ຜັກກິນ. ເຈົ້າ. ປາ ປູກຜັກເອົາໄວ້ກິນປູກິນປາຈັກໜ້ອຍເນາະ. ເຈົ້າ ນ້ຳມັນກໍເລີ່ມບົກເລີ່ມແຫ້ງເນາະ. ກ້ອຍກຸ້ງ ເອົາອັນນັ້ນ ຜັກຊີເດີ ຜັກຊີເດີ ຊື້ເອົາແມັດໃນຮ້ານຫວຽດຫັ້ນເດ້. ຜັກຊີຫາ. ແມ່ນແຫຼະ. ແລ້ວກໍຫວ່ານ ສັບໆໆ ແລ້ວກໍຫວ່ານ ເອົາຝຸ່ນໃສ່. ໂອ້ຍ ຈັກໜ້ອຍກ້ອຍກຸ້ງໃນເຂົ້າເລື່ອງ. ຢາກໄດ້ຫົວຜັກບົ່ວ ຫົວນັ້ນມັນ. ດຽວຊິໄປຫາໄປຕະຫຼາດແລງກ່ອນ. ເຂົ້າໄປກ່ອນ. ປາ ອັນນີ້ຊິມາໃສ່ຜັກອີ່ຫຍັງນີ້ຫາ? ຮະ? ອັນນີ້ຊິມາໃສ່ອີ່ຫຍັງນີ້? ຜັກ ມະເຂືອ. ມະເຂືອ. ຜັກຫອມ ຫອມເປນີ້. ອໍ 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 ຫອມເປກໍບໍ່ຫຼາຍດອກ ສາມສີ່ຫ້າເຫງົາ. ແມ່ນ ຫ້າເຫງົາ. ຊິເອົາເມືອຈັ່ງໃດນີ້? ເອົາເມືອຈັ່ງໃດນີ້? ອັນໃດ? ຊິເອົາເມືອແບບໃດນີ້? ໃສ່ກົ້ນລົດຖີບເຮົາຫັ້ນແຫຼ້ວ. ໄປມັດໃສ່ລົດຖີບ ໄປມັດແບບໃດມາ. ເພິ່ນຊິເອົາຝຸ່ນໃສ່ລົດຖີບພີ່ນ້ອງ. ປະຕູມີ ເພິ່ນຊິປູກຜັກປູກຫຍ້າ. ຊິໄປຝາກຜູ້ສາວແລ້ວເນາະ. ຈ້າ ຈ້າ ແມ່ນແຫຼະ. ໂອ້ ມີເຊືອກຢາງຄັກແນ່. ມີ ປາດໂທ້ ຄັກດີ. ໂອ້ ໂຕ ໂຕ ອອກກຳລັງກາຍແລ້ວເນາະ ປັ່ນຈັກກະຍານເນາະ. ມັນກໍບໍ່ໜັກດອກ ຄຸນແຮງ. ນີ້ແຫຼະຊີວິດຄົນເຮົາ ມັນເລືອກເກີດບໍ່ໄດ້ເນາະ. ເຈົ້າ ເຈົ້າ. ນີ້ແຫຼະຊີວິດຄົນເຮົາ ຄົນອື່ນເຂົາຂີ່ ມັນບໍ່ແມ່ນວ່າຝຸ່ນປຽກ. ຄົນອື່ນເຂົາຂີ່ລົດຈັກ ລົດມໍເຕີໄຊ ເຮົາຂີ່ຈັກກະຍານຫ້າງກໍດີເນາະ ຊ່ຳນີ້ເນາະ. ກໍໄຄກວ່າຍ່າງເນາະ. ໂອ້ ຈັກກະຍານນີ້ ໄຄວ່າໄຄແຫຼະ. ອ້າວ ໂດຍ ໂດຍ ໂດຍ. ເຈົ້າຍ່າງນີ້ ໂອ້ຍ ໂອ້ ຈັກກະຍານຕູມີພີ່ນ້ອງ ເພິ່ນມາເອົາຝຸ່ນໃສ່ຜັກຢູ່ສວນບ່າວໜອມພີ່ນ້ອງ. ໂອ້ ຈະເອົາຝຸ່ນອີ່ຫຍັງນະຫະ? ຝຸ່ນຂີ້ງົວ ຫຼື ຂີ້ໄກ່ນຳ ປະສົມກັນບໍ່? ຂີ້ໄກ່ນີ້ປົນກັນ ປົນກັນ. ປາໂທ້ ຍັງບໍ່ໄດ້ປ່ອຍງົວພີ່ນ້ອງ. ງົວແຫ້ງກັບໂຕທາງອອກນະ. ວ່າ ວ່າ ໂອ້ ມັນແຂງເລີຍ ດຽວນີ້ນະ ມັນແຂງແລ້ວ. ສຸດຍອດ ສຸດຍອດ ຕູມີນີ້ ເພິ່ນເອົາຝຸ່ນມາໃສ່ຜັກໃສ່ຫຍ້າ. ເອົາເມືອແຕ່ເຫິງ. ໂອ້ຍ ນີ້ກໍພື້ນທີ່ສວນບ່າວໜອມເດີພີ່ນ້ອງເດີ. ນີ້ ຢາກໄດ້ມັນປຽກໆ ມັນອັນຂີ້ມັນຍ່ຽວໄດ້ແຮງຄັກ. ຂີ້ຍ່ຽວແລ້ວນີ້. ມັນຍ່ຽວ ມັນ ທັງຂີ້ທັງຍ່ຽວແລ້ວນີ້ ມັນນອນຫັ້ນເລີຍເດ້. ມັດດີໆໄດ໋. ຈະນັ້ນມັນລົງມາໃນຫ້ວຍ. ໂອ້ໂທ້ ສຸດຍອດ ສຸດຍອດ ຄົນດຸຄົນໝັ່ນນີ້. ເບິ່ງເດີ່ນເຮືອນເດ້ FC ກໍວ່າ ປາໂຕ ເດີ່ນເຮືອນຕູມີນີ້ ປານເດີ່ນວັດ ເຂົາວ່າ. ພື້ນທີ່ເຮືອນຕູມີ ເຂົາວ່າ ຈັ່ງແມ່ນລາວດຸລາວໝັ່ນວ່າ. ເມືອແຕ່ເຊົ້າ ມັນຍັງຢ້ານແບ້ ເຂົາປ່ອຍແບ້. ອ້າວ ຖ້າເອົາເຂົ້າກັນ ເຂົ້າຍັງບໍ່ສຸກ. ບໍ່ໄດ້ ເມືອຫຸງກິນດອກ. ໂອ້ຍ ເຄີຍ ເມືອຫຸງກິນ ເອົາເຂົ້າເອົານ້ຳກ່ອນຈັກໜ້ອຍຈັ່ງເມືອ. ກະປູແລ້ວ ຄັນເຈົ້າບໍ່ກິນ ແລ້ວເຮົາຈະເອົາເມືອ. ວ່າຊິຊວນຫາຢູ່ຫາກິນກ່ອນຈະຄ່ອຍເມືອ ວ່າຊິເມືອໄວລະ. ເພິ່ນຊິເມືອຫົດຜັກຫົດຫຍ້າເພິ່ນ ເພິ່ນວ່າ. ກ່ອນເຮົາຊິມາ ເຮົາ ໂອ້ຍ ໂຕມີ ມາເຮືອນໄດ້ສອງຄືນແລ້ວ. ປາໂທ້ ເຮົາຢ້ານແບ້ເຂົານັ້ນ. ແມ່ນໆໆ ມາເບິ່ງສວນບ່າວໜອມເດີພີ່ນ້ອງເດີນີ້. ປາ ມະນາວນີ້ເຮົາຕັດນີ້ມັນແຕກໃໝ່ແລ້ວນີ້ ແຕກງາມນີ້ ຍັງບໍ່ໄດ້ໃສ່ຝຸ່ນເດີພີ່ນ້ອງ. ມື້ນີ້ຊິໃສ່ຝຸ່ນ ຊິເປີດນ້ຳເປີດຫຍັງໃສ່ມື້ນີ້ຫາ. ທາງນັ້ນກໍຄືຢາງເດີພີ່ນ້ອງເດີ ຢາງພາລາເດີພີ່ນ້ອງ. ໂອ້ໂຫ ທາງພຸ້ນປູກໄປພຸ້ນພີ່ນ້ອງ ຍັງບໍ່ໄດ້ຖາງປ່າ. ໂອ້ ປ ອໍ ໂຕ ນີ້ແຫຼະສວນບ່າວໜອມ. ມັນຍາວໄປພຸ້ນເນາະ. ໂອ້ ມັນຍາວ ມັນຮອບໄປພຸ້ນເລີຍ. ໂອ້ ບໍ່ແມ່ນ ຢາງ 500. ເຂົາລະວ່າເທົ່ານີ້. ເອີຍ ເທົ່ານີ້ ປູ້ ຕ້ອງພຸ້ນຫຼາຍ. ມັນຊິເທົ່ານີ້ບໍ່ ຢາງ 500. ມັນກໍບໍ່ນ້ອຍ. ມັນຊິປູກເພີ່ມອີກປີນີ້. ປາດໂທ້ ປາດໂທ້ ປາດໂທ້. ຄັກ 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 ຄັກ. ໃຫ້ເດີໃບ. ນີ້ຕົ້ນມະກຮູດ ໃສ່ກະປູນີ້. ເອົາໂລດບິ ນີ້ ນີ້ ເອົາຕົວລ່າງຫາ ເອົາຕົວລ່າງຫາ ເອົາຊຸມຂ້າງລ່າງເຮົາຈິ ປາ ຕົວໜາວບໍ່ພໍ່ໃຫຍ່? ໜາວຢູ່ ອາດຈະວ່າບໍ່ແຮງປານໃດ. ບໍ່. ໜາວ. ບໍ່ໜາວຢູ່ ຫາກຜິງໄຟເນາະ. ເອີ ເຢັນຢູ່ນຳກອງໄຟ ໃຄແນ່. ເປັນຈັ່ງໃດ ພໍແລ້ວບໍ່ຝຸ່ນນະ? ເອີ ພໍແລ້ວ ພໍແລ້ວ. ຝຸ່ນທີ່ເອົາມາໃສ່ຜັກໃສ່ຫຍ້າຫະ. ເອີ ເຈົ້າ ເຈົ້າ ພໍແລ້ວ. ໂອ້ ປູກຫຼາຍຢ່າງຢູ່ຫວາ ຜັກຫຍ້າກໍດີ. ອັນໃດກໍບໍ່ໄດ້ຫຼາຍຢ່າງປານໃດແຫຼະ ມີຕັ້ງແຕ່ຄືເວົ້າແລ້ວ ໝາກມີ້. ໂດຍ ໂດຍ ໂດຍ. ໝາກມີ້ ແລ້ວກໍຜັກ ໝາກເຂືອ ເຂືອ. ອ້າວ ປູກໝາກມີ້ ເອົາມາແຕ່ໃສໝາກມີ້ຫະ? ເອົາໝາກມີ້ເມືອແຕ່ພີ້ແຫຼະ. ເອົາໃນມັນມາກ້າບໍ່? ເອີ ເອົາໃນມັນນີ້ແຫຼະ. ໂອ້. ຈັ່ງວ່າຢາກໄດ້ພັນມັນນັ້ນ. ເປັນຈັ່ງໃດ ກິນແລ້ວຮູ້ສຶກເປັນຈັ່ງໃດ ໝາກມີ້ຫັ້ນແຊບ? ມາເບິ່ງນຳເຈົ້າແລ້ວກໍເປັນຕາສະອອນ. ບໍ່? ຈັ່ງວ່າເຮົາຢາກໄດ້ແບບນີ້ ເປັນຕາສະອອນ. ກໍມັນ ເປັນຕາສະອອນເຮົານັ້ນ ມາຫຼຽວ. ໝາກມີ້ນີ້ມັນໝາກຕະຫຼອດເລີຍ ໝາກມີ້ນີ້ໄດ໋. ໝາກມີ້ມັນແບບວ່າແປກ ແປກຢູ່ບ່ອນ ມັນໝາກຕະຫຼອດ ກິນໝົດແລ້ວໝາກຕໍ່. ຍາມແລ້ງ ຍາມໃດກໍ ຍາມຝົນກໍອອກ. ເຈົ້າ. ຍາມຝົນກໍໝາກ ຍາມແລ້ງກໍໝາກ. ປີໜຶ່ງປານວ່າສາມເທື່ອອອກລູກ. ເອີ ຈັ່ງວ່າ ບໍ່ທັນຈົບຈັກເທື່ອ. ຈັ່ງວ່າຂ້ອຍຢາກໄດ້ແນວນັ້ນ. ຢາກໄດ້ແນວມັນ. ເອີ ຢາກໄດ້ແນວມັນ. ອໍ ໄດ້ແລ້ວດຽວນີ້ ຈັ່ງວ່າ 3 ປີຕິດລູກໄດ້ ເຈົ້າຄົວໄດ້ໄດ໋. ເອີ ຈັ່ງວ່າຄົວເອົານັ້ນດຽວນີ້. ໃສ່ຝຸ່ນໃສ່ຫຍັງ ໃສ່ປຸຍນຳ ຢ່າໃສ່ຫຼາຍໄດ໋ ມັນຕາຍໄດ໋. ເອີ ຕາຍແລ້ວ ບໍ່ ໃສ່ຫຼາຍເກີນມັນກໍຕາຍຄືກັນໄດ໋ເວົ້າ. ບໍ່ໄດ້ໃສ່ອັນໃນກົກມັນໄດ໋. ໃສ່ຫ່າງໆ ທີ່ເຮົາກໍໃສ່. ເອີ ໃສ່ຮອບໆຕົ້ນມັນ. ແລ້ວຮາກມັນ ມັນດູດອອກໄປເອງມັນດອກ. ເພິ່ນໃຊ້ວິທີກໍເປັນໄດ໋ ໃສ່ຝຸ່ນ ວິທີໃສ່ຝຸ່ນໃຫ້ພືດ. ບໍ່ແລ້ວຮາກມັນນະ ມັນຍາວ ໄປໃສ່ຝຸ່ນ ມັນກໍງາມ. ໂອ້ຍ ຄວັນໄຟ ຄວັນໄຟ. ຄືກັນກັບເຂົ້າເຮົາແຫຼະ. ຜິງໄຟຍາມເຊົ້າ ພີ່ນ້ອງເອີຍ. ເຈົ້າ. ໂພດໜາວ. ເປັນຈັ່ງໃດ ນອນມື້ຄືນນີ້ຝັນດີຢູ່ບໍ່? ບໍ່ໄດ໋ ສະໝໍຊິມີຢູ່ ມື້ຄືນນີ້. ເອີ ບໍ່ໄດ້ຝັນ. ບໍ່ໄດ້ຝັນຫຍັງເລີຍ. ເອີ ຝັນຕັ້ງແຕ່ມື້ອັນເວົ້າຫັ້ນແຫຼະ ແທ້ໆ ແລ້ວຂ້າງໄຂ່ເຫັນອັນຍາຄູເພິ່ນເດີນຕາມທາງໄປ. ເອີ ເອີ ເປັນຈັ່ງໃດ ນອນກາງຄືນໜາວຢູ່ບໍ່? ບໍ່ໄດ໋. ຢ່າວ່ານອນ ເອີ ໂອ້ຍ ນອນຖຽງບ່າວໜອມໜາວ. ຫົ່ມສອງຜືນພຸ້ນ ຊ່ຳຊິນອນ. ຢ້ານວ່ານອນຄົດປັນລິນເນາະ. ບໍ່ ສະໝໍຢູ່. ບໍ່? ເອີ. ນອນຄືງຽບແຕ່ເຈົ້ານອນເນາະ. ບໍ່ໄດ້ຍິນສຽງຫາຍໃຈເລີຍ. ຂ້ອຍຕື່ນຂຶ້ນມາ ໃສພໍ່ຕູ້ຄືບໍ່ໄດ້ຫາຍໃຈ ງຽບກິບ ບໍ່ໄດ້ນອນ ບໍ່ໄດ້ກົນ ບໍ່ໄດ້ຫຍັງເຈົ້າເນາະ. ນຳໝູ່ນັ້ນໄປກົນໂນ ເຂົາຮ້າຍຄືຫຍັງນີ້. ເອີ ງຽບໃສ່ໝໍ ລາວນອນ. ໂອ້ ວ່າບໍ່ໄດ້ຍິນສຽງຫາຍໃຈ. ເຈົ້າ ວ່າ ເຈົ້າ ເຈົ້າ. ຕູ້ມີນອນຈັ່ງໃດຄືງຽບຄັກແທ້. ເຈົ້າ. ເຮົາຕື່ນມາແລ້ວເຮົາງອມເບິ່ງເພິ່ນ ໃສເຖົ້ານີ້ຄືງຽບແທ້ວ່ານອນ. ນອນຄັກນອນແນ່ເນາະ. ເອີ. ຫຼັບດີອີ່ຫຼີເຈົ້າ ນອນງຽບຄັກອີ່ຫຼີ. ນອນຄືເດັກນ້ອຍນອນນີ້. ນອນຢູ່ເຮືອນເຈົ້າຂອງຄືກັນ. ກິນເຂົ້າແລ້ວເຂົານອນໂລດໄດ໋. ໂດຍ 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 ໂດຍ. ແຕ່ວ່ານັ້ນຍຸງ ເຮົາຊິນັ່ງຢູ່ຫັ້ນ. ໂດຍ ເຮົາຊິນັ່ງກັບໃຜ ຄຸຍກັບໃຜ ຢູ່ຜູ້ດຽວ. ມື້ນີ້ຊິເມືອບໍ່ມື້ນີ້ຫາ? ເມືອ ເຈົ້າ ເຈົ້າ ເມືອ. ຊິເມືອເຮັດຫຍັງຢູ່ສວນ? ເມືອ ວ່າຢາກເມືອເຮັດຮົ້ວ ເມືອນັ້ນແຫຼະ. ເມືອເຮັດຮົ້ວຕົ້ນໝາກມີ້. ເອີ ຢ້ານແບ້ຫົດເຄື່ອງປູກຂອງຝັງຫັ້ນແຫຼະ. ໂດຍ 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 ໂດຍ. ບໍ່ເປັນຫຍັງດອກ. ອາ ນ້ຳໄມ້ໃຊ້ຫົດນະ? ອັນໃດ? ນ້ຳຫາ? ພຸ້ນແຫຼະ ໄປຕັກເອົາຢູ່ນາໂພພຸ້ນແຫຼະ. ອໍ ໄປຫາບເອົາແລ້ວເຮັດຈັ່ງໃດ? ເອີ ໄປຫາບ ຫາບ. ເອົາລໍ້ເດ້ ຊະລໍ້ເຈົ້າ ດຽວບໍ່ໄດ້ສຸກໄດ້ດວ ໂອ້ຍ ມັນໄປບໍ່ໄດ້ດອກ ດຽວເຂົາຕອກເຂົາເຫຼັກຕະປູໃສ່ແລ້ວທາງອອກນັ້ນ. ໂອ້ຍ ແລ້ວຍ່າງຂ້າມເອົາ. ເອີ. ຍ່າງຂ້າມເອົາ. ເອີ. ປາ ຂ້າມເອົາ. ມາແລ້ວເຮົາກໍປົງລົງແລ້ວກໍ ໂດຍ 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 ຫິ້ວມັນຂ້າມຮົ້ວເຂົາ ກໍມາຫາບເອົາບາດນີ້. ຍາກ ບໍ່ມີນ້ຳໃຊ້ເນາະ. ເອີ ຄຸນ້ອຍ ຄຸອັນ ຄຸເຫຼືອງນັ້ນ. ເຫັນບໍ່? ບໍ່ມີດອກ ຄຸໃຫຍ່ເບີ 16 ນັ້ນ. ຍາກ ບໍ່ມີນ້ຳໃຊ້ນີ້ເນາະ. ເອີ ຍາກນຳບໍ່ມີນ້ຳໃຊ້. ອໍ ຈະວ່າປູກຫຍັງກໍຍາກ. ສົມມຸດວ່າມີ FC ເພິ່ນຢາກຊ່ວຍເຫຼືອນີ້ ເຈົ້າຢາກໄດ້ຫຍັງ? ສົມມຸດວ່າ ໄດ້ຈົນໜັກແລ້ວ. ໂອ້ຍ ຢ້ານວ່າ FC ເຮົາຢາກຊ່ວຍເຫຼືອວ່າຕູ້ມີ ລາວກໍເປັນຄົນບໍ່ມີຫັ້ນນະ. ຢາກໄດ້ສ້າງເລີຍຈົນໜັກ. ຢາກໄດ້ສ້າງ ນ້ຳສ້າງແຫຼະເນາະ. ຄັນວ່າມີຜູ້ໃດໃຈບຸນ ຢາກຄິດຢາກຊ່ວຍເຫຼືອກັນເນາະ. ນ້ຳໃຊ້ນ້ຳກິນເຮົາ ອໍ ສະບາຍ ອໍ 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 ນະ. ຢູ່ຜູ້ດຽວ. ເຮົາບໍ່ມີນ້ຳ ບໍ່ມີຟືນມີໄຟ ບໍ່ມີນ້ຳ ມັນກໍເຮັດກິນລ້ຽງງ່າຍກໍບໍ່ໄດ້ໃດ. ໂດຍ ໂດຍ ຍາກ ໂດຍ ໂດຍ ຍາກຫຼາຍ. ເຈົ້າ. ມັນຍາກນຳນ້ຳເນາະ. ເອີ ຍາກນຳນ້ຳແຫຼະ. ໄປຕັກໄກ ໄກສົມຄວນແມ່ນບໍ່? ເອີ ປາໂທ້ ມື້ນັ້ນກໍຕັກນ້ຳໄວ້ແລ້ວຈັ່ງໄດ້ມານີ້ ມາພີ້ນັ້ນ. ໄປນຳໃນຖັງໃຫຍ່ຫັ້ນໝົດແລ້ວບໍ່? ຄັນໝົດແລ້ວຊິແກ່ໄປສົ່ງ. ຍັງ ຍັງ. ດຽວເຮົາຊິໃຊ້ລົດໄຖນີ້ ໃຊ້ຖັງເຮົານີ້. ຄັນວ່າມັນເບິດແລ້ວ ຂ້ອຍຊິບອກເຈົ້າ. ມາເອົານີ້ ຈະແກ່ໃສ່ລົດໄຖເຮົາໄປສົ່ງໃຫ້ ພໍໄດ້ໃຊ້ເນາະ. ເຈົ້າຊ່ວຍເຫຼືອເຮົາ. ສົມສາມວ່າ ມີຕໍ່ໄປຈະໄດ້ຂຸດນ້ຳສ້າງເອງເນາະ. ເຈົ້າ ເຈົ້າ. ດຽວເຮົາຊິແກ່ລົດໄຖເຮົາ ຊິດູດອັນນ້ຳສ້າງເຮົານັ້ນແຫຼະ. ເອີ ເຕັມຖັງແລ້ວໄປສົ່ງເຈົ້າ ແລ້ວກໍເຕັມຖັງເຮົາຊິເຫຼືອແລ້ວ ຖັງເຈົ້າ ຖັງເຈົ້າໜ້ອຍ. ໂອ້ຍ ເຫຼືອແລ້ວ. ໃສ່ຄຸເຂ່ງກະແປງເທົ່ານັ້ນແຫຼະ. ອັນຄຸຊຸມນັ້ນນະ ເຮົາຖອກຖິ້ມໝົດແລ້ວເດ້. ໂດຍ ໂດຍ ມາຖອກໃສ່ເຄື່ອງປູກເຮົາຫັ້ນແລ້ວ. ຍາກນຳນ້ຳ ປານນັ້ນບໍ່? ປານນັ້ນຍັງວ່າຢາກໃສ່ປູກຜັກປູກຫຍ້າ. ເອີ ນ້ຳບໍ່ມີຊິປູກຈັ່ງໃດລະ? ຈັ່ງວ່າປູກກໍປູກບໍ່ຫຼາຍ ປູກດຳນານດຳສອງ. ໄປຫິ້ວໄປຫາບເອົາ ເຈົ້າຫາບຫຼືຫິ້ວມາ? ເອີ ບໍ່ ຫາບໜຶ່ງກໍ ໂອ້ຍ ມັນກໍປານໃດເດ້. ເຈົ້າຫາບເອົາບໍ່ນ້ຳຫະ? ເອີ ມາຖອກໃສ່ບົວ. ຫາບໃສ່ຫຍັງ? ເອົາຫຍັງຫາບ? ເອົາຫຍັງໃສ່? ໃສ່ຄຸ ໄມ້ຄານ. ບໍ່ແມ່ນບໍ່ ໃສ່ອັນນັ້ນຂວດກະປຸກ ກະລອນນ້ຳ. ບໍ່ ດຽວນີ້ນະ ວ່າງຫັ້ນນັ້ນ ໂຕນັ້ນນັ້ນ ຫາບແດ່ຫິ້ວແດ່. ໂດຍ ໂດຍ ກະຕຸກໜຶ່ງ. ທັງຫາບທັງຫິ້ວ. ເອົາມາຫົດຕົ້ນໄມ້. ເອີ ໂດຍ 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 ກໍເປັນກະຕຸກໜ່ວຍໜຶ່ງ. ອໍ ກໍຫາບພ້ອມນະ. ອໍ ສູ້ຊີວິດນີ້ຟັງເວົ້ານີ້ເນາະ. ເຈົ້າ ເຈົ້າ. ອໍ ບໍ່ແມ່ນເຮົາຊິໄປຫາບເອົາຊື່ໆ ກໍຕ້ອງມີກະຕຸກໂຕໜຶ່ງ. ບໍ່ ຫິ້ວເອົາ. ນະ ຄັນສົມມຸດວ່າແມ່ໃຫຍ່ຫ່ຽວມັກນີ້ ສົມມຸດວ່າເຈົ້າຊິສູ້ເພິ່ນ ຫຼືຊິເມືອເຮືອນເຈົ້າ? ຢູ່ ຍັງເມືອຢູ່ນຳເຂົາພຸ້ນແຫຼະ. ຢູ່ນຳເຂົາບໍ່? ເອີ ມັນສະບາຍ. ເຮືອນເຂົາກໍບໍ່ມີນ້ຳຄືກັນ. ເອີ ມັນບໍ່ມີ ບໍ່ມີກໍຫາ. ຫາກມີນ້ຳອັນນັ້ນ ມີນ້ຳບາດານໃດ໋. ເອີ ຂອງອັນນັ້ນ ຂອງເພິ່ນມາຊ່ວຍເຫຼືອ ໃນຕ່າງປະເທດເພິ່ນມາຊ່ວຍເຫຼືອ. ເຈົ້າ ເຈົ້າ ເຈົ້າ. ເຮັດໃນໝູ່ບ້ານເຂົາຫັ້ນນະ. ແມ່ນແຫຼະ. ໃສ່ກັນໝົດໝູ່ບ້ານນະ. ແມ່ນແຫຼະ. ຫາກມັນມີທາງດີ ທາງນັ້ນເນາະ. ເອີ ຄັນວ່າເອົາລໍ້ເຈົ້າໄປພຸ້ນນະ ສຸກສະບາຍເລີຍ. ໂອ້ຍ ມັນກໍສະບາຍ. ທາງມັນດີເນາະ. ເອີ ທາງດີ. ທາງດີກໍຢູ່ໃນທາງໃນນ້ຳຫາ. ໄປຍູ້ເອົາມື້ລະສອງຖັງກໍເຫຼືອໃຊ້ເນາະ. ທັງອາບທັງກິນນັ້ນ ທັງອາບທັງໃຊ້ ສະບາຍເລີຍ. ປູກຜັກປູກຫຍ້າກໍຢູ່ເຮືອນກໍໄດ້ເນາະ. ເອີ ໄປຍູ້ເອົາ. ເຈົ້າ ທາງມັນດີ ບັດມັນຄ່ອຍ ມາພີ້ມັນຄ່ອຍ ຍູ້ມາງ່າຍເດ້. ເອີ ໜັກຫາ. ໂອ້ຍ ງ່າຍ. ທາງມາພີ້ມັນຄ່ອຍເດ້. ເອີ ໂອ້ໂຫ ຢັນເຈົ້າດຶງໄວ້ຢ່າງດຽວ. ໂອ້ຍ ໄຫຼມັນຫຼຸດໆແລ້ວນະ ຕອນໜັກເນາະ ສະບາຍເນາະ. ອັນທາງດີບໍ່ນັ້ນບໍ່ຢ້ານດອກ. ເອີ ມັນຄ່ອຍກໍຄ່ອຍ. ບໍ່ຢ້ານດອກ. ເອີຍ ໂຕນີ້ ເພິ່ນປູກຜັກປູກຫຍ້າໃຈອີ່ຫຼີ ບໍ່ມີນ້ຳກໍຊິປູກຜັກ ຫາບມາແຕ່ໄກສົມຄວນເນາະ. ເຈົ້າ. ໂອ້ ຈົນຢາກໄກເຕີບເລີຍເນາະ ຈົນຢາກເປັນເຄິ່ງກິໂລເນາະ. ໂອ້ ໄກເຕີບແລ້ວ. ເພິ່ນປູກຜັກປູກຫຍ້າ ຫາບນ້ຳມາຫົດ ເພື່ອວ່າຊິກັບຄືນມານະ. ໂອ້ ຄົນນີ້ຂະຫຍັນເນາະ. ໄກເຕີບ. ບໍ່ ຈະມາປູກພໍໄດ້ແກ້ໄຂໃນດ້ານ ພໍໄດ້ກິນ ພໍໄດ້ໃຊ້ປົ່ນໃຊ້ແຈ່ວເນາະ. ເອີ ເຈົ້າ ເຈົ້າ. ໂດຍ ໂດຍ ໂດຍ. ເບິ່ງໝາກບວບ ໝາກອັນນັ້ນ ໝາກຖົ່ວກໍແກ່ມາແລ້ວບໍ່? ອັນໃດ? ຄືມາເກັບໝາກຖົ່ວຊຸມແກ່ຫັ້ນຕົ້ມກິນ. ໂອ້ຍ ມັນຄົນເຂົາໄປເອົາເລື້ອຍໆ ດຽວນີ້ບໍ່ມີດອກ. ເອີ ໃຜກໍມາເອົາ. ຈັກແລ້ວ. ຄົນເຈົ້າຂອງບໍ່ຢູ່. ເອີ ຊ່ຳເຊົາຊິເອົາລູກຫຼານຕົວເອງນັ້ນຫວາ. ຊິແມ່ນແລ້ວ ເຮົາກໍບໍ່ຈັກ. ລູກຫຼານຕົວເອງນັ້ນແລ້ວ. ມາຢູ່ພີ້ເຈົ້າ ລາງເທື່ອພັດບໍ່ໄດ້ເມືອ ບາດນີ້ນອນວັນຊັນຄາຢູ່ພີ້ນະ. ໂອ້ ຢາກມີເງິນໄດ້ຊິຕິດກ້ອງວົງຈອນເນາະ. ເຈົ້າ. ຢາກຮູ້ວ່າຜູ້ໃດມາເກັບ ຫຼືວ່າເປັນລູກເມຍຕົວເອງບໍ່? ມັນເຖົ້າ ໂອ້ຍ ໄປບໍ່ໄດ້ດອກນັ້ນນັ້ນ. ເປັນໃດ? ດຽວວ່າມັນນັ້ນ ມັນເຖົ້າແລ້ວ. ອ້າວ ເມຍທີ່ເລີກກັນນີ້ໄປບໍ່ໄດ້ແລ້ວບໍ່? ເອີ ເຖົ້າກວ່າເຈົ້າ. ເອີ ໂອ້ຍ ກາຍວ່າເຖົ້າຫົວງອກດອກໂພນແລ້ວ. ເອີ ພັງເວົ້ານີ້ເອົາຜົວ ເອົາເມຍເຖົ້າເລີຍເນາະ. ເອີ ແມ່ນແຫຼະ. ພັງເວົ້ານີ້ຄືຢູ່ນຳກັນກໍຢູ່ ແຕ່ວ່າໄດ້ລູກສອງຄົນນະ ມັນກໍສຸດເລີຍ. ໂດຍ ໂດຍ ໂດຍ. ກໍເລີຍວ່າບໍ່ໄດ້. ໂອ້ ເມຍກັນທີ່ເລີກກັນຫວ່າງໃດນີ້ ເຖົ້າກວ່າແມ່ບັກນ້ອຍອີກບໍ່? ໄດ້ແຕ່ອີ່ໜ້າອີ່ຫຼ້າຫັ້ນແຫຼະກໍແລ້ວ. ບໍ່ ເຖົ້າກວ່າເມຍບ່າວນ້ອຍອີກບໍ່? ອັນໃດ? ເມຍເຈົ້າ. ໂອ້ຍ ກາຍວ່າເຖົ້າ ອັນນັ້ນມັນກໍສ່ຳລູກມັນພຸ້ນແລ້ວ ອັນນັ້ນນະ. ສ່ຳບໍ່ແມ່ໃຫຍ່ຫ່ຽວ? ເອີ ອັນເມຍນັ້ນນະ. ໂດຍ ໂດຍ. ບໍ່ແລ້ວ. ເຖົ້າກວ່າອີກບໍ່? ຫ່ຽວມັນກໍ ລາວກໍໜຸ່ມກວ່າ. ຍັງແຂງແຮງເນາະ. ເອີ ລາວຕັດອ້ອຍຍັງປຶດໆຕິ. ໂອ້ຍ ໂອ້ຍ ພັງເວົ້ານີ້ເອົາແມ່ໃຫຍ່ຫ່ຽວຈະດີກວ່າລາວ ເຈົ້າກໍຍັງແຂງແຮງເນາະ. ເອີ ເພິ່ນວ່າເມຍເພິ່ນເຖົ້າແລ້ວ. ເອີ ສຳລັບຄົນສ່ຳກັນນີ້ເຮັດວຽກເຊັງກັນໂລດແຫຼະ ບໍ່ແມ່ນເວົ້າຄຸຍ ເນາະ ເຊັງແລ່ນກໍຍັງໄດ້ເນາະ. ເອີ ເອີ ໃຊ່ ເຈົ້າວ່າ ເຂົາວ່າໄດ້ຍິນວ່າເຈົ້ານີ້ຕອນເຊົ້າຈະອອກກຳລັງກາຍແລ່ນຮອບເຮືອນແມ່ນບໍ່? ເອີ ແມ່ນແຫຼະ ສະເພາະຈັ່ງເຮັດ ພຸ້ນແຫຼະ ອອກໄປບ່ອນກົງໝີ່ພຸ້ນແລ້ວກໍ ສະເພາະຈັ່ງເຮືອນແປນເນາະ. ເອີ ແລ່ນກັບຄືນມາ. ມື້ໜຶ່ງຈັກຮອບແຮະ ແລ່ນຫາ ຕອນເຊົ້າຫາ? ເຮົາຊິໄປຢູ່ຊື່ໆມັນກໍບໍ່ໄດ້. ບໍ່? ເຮັດວຽກຄົກໆແຄກໆຢູ່. ມື້ໜຶ່ງຈັກຮອບເຈົ້າແລ່ນຮອບຫັ້ນນະ ອອກກຳລັງກາຍມື້ໜຶ່ງຈັກ ສອງລົບ. ສອງລົບ. ເອີ ສອງລົບເລີຍ. ສອງລົບ ສອງແລງໄປເນາະ ອອກກຳລັງກາຍ. ຍາມແລງບໍ່ໄດ້ແລ່ນດອກ ແລ່ນແຕ່ຍາມມື້ເຊົ້າ. ໂດຍ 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 ແມ່ນແລ້ວ ອອກກຳລັງກາຍກໍຕອນເຊົ້າແລ້ວ ເພື່ອຈະເອັນເຮົາບໍ່ຢຸດບໍ່ຍືດນະ ໃຫ້ມັນເອັນຍືດເນາະ. ເຮົາກໍຍືດແຂ້ງ ຍືດຂາແຫຼະ ຍືດແຂນແຫຼະ. ໂດຍ ໂດຍ ແລ້ວມື້ນີ້ຕົກລົງວ່າຊິເມືອເນາະ. ເມືອ ເມືອຊະກ່ອນ. ມື້ໃດອີກຈະໄປຫາແມ່ໃຫຍ່ຫຽວ? ຈັ່ງວ່າ ມັນຍັງບໍ່ໄດ້ຄວາມຕອບໃດ. ລໍທີມງານມາບໍ່? ເອີ ຄັນບໍ່ທີມງານບໍ່ມາພຸ້ນ. ຄັນທີມງານມາແລ້ວ ຄືວ່າຂັດຂວາງບໍ່ໄດ້. ເຈົ້າ ເຈົ້າ. ໄປໂລດບໍ່? ໄປ ແຕ່ລະເທື່ອເຮົາບໍ່ໄດ້ນັ້ນດອກ ໄປ. ອໍ ໂດຍ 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 ຖ້າທີມງານເຮົາໂທມາກໍຈະໄປຮັບຄືເກົ່າຫັ້ນໃດ. ເອີ ເຈົ້າ ເຈົ້າ. ຢ່າໜີໄກຈາກເຮືອນໃດ. ເອີ ຊິໄດ້ໄປຫາ ເສຍແຕ່ເຈົ້າບໍ່ມີແນວລົດໄປຫັ້ນແຫຼະ. ເອີ ດຽວຊິຫາດອກລົດ. ຢືມໝູ່ມາລົດຍາກ. ໂດຍ ອ່ະ ມື້ນີ້ກະຈະໄດ້ຈົບຄລິບສ່ຳນີ້ເນາະ ຈະໄດ້ເມືອຫາຫົດຜັກຫົດຫຍ້າພຸ້ນນະ. ອ່ະ ເຈົ້າ ເຈົ້າ ເຈົ້າ. ອ່ະ ສະບາຍດີ ສະບາຍດີ. ສະບາຍດີ ຢູ່ດີມີແຮງ ລ່ຳລວຍ ລ່ຳລວຍ.